ສະຫວັດດີຄັບ ສຳບາຍດີຄັບຜົມ. ມື້ນີ້ບ່າວເຕີຍພົນພີ່ນ້ອງ ຖືໂອກາດໄດ້ມາຫຼິ້ນສວນເບັນກິຕິພີ່ນ້ອງ ໄດ້ມາພໍ້ຄຸ້ນໜ້າຄຸ້ນຕາກັນບໍ່ພີ່ນ້ອງ ໜຸ່ມລາວຄົນນີ້ ບ່າວພອນພີ່ນ້ອງນະ. ຄລິບທີ່ກ່ອນໜ້ານີ້ທີ່ທ່ານຜູ້ຊົມໄດ້ເຫັນເນາະ ບ່າວເຕີຍພົນຊິມາຖາມຕົ້ນປາຍສາເຫດເນາະ ເປັນຫຍັງເພິ່ນກັບໄປບ້ານກັບໄປລາວ ເປັນຫຍັງເພິ່ນຄືຖ່າຍຮູບບ້ານ ຣີວິວເຮືອນ ແລ້ວກະເອົາຮູບພະເຈົ້າຢູ່ຫົວລັດຊະການທີ 9 ອອກມາ ແລ້ວກະກາບໄຫວ້ ມີຫຍັງໃນໃຈຂອງເພິ່ນນະພີ່ນ້ອງນະ. ມື້ນີ້ກະຢູ່ກັບບ່າວພອນເນາະ ສະບາຍດີເຈົ້າ ສະບາຍດີເຈົ້າ. ສະຫວັດດີຄັບ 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 ສະຫວັດດີຄັບ. ມື້ນີ້ເນາະ ບ່າວເຕີຍພົນກະໄດ້ເຫັນບ່າວພອນເປັນຄັ້ງແລກ ໄດ້ມາພໍ້ກັນຢູ່ສວນເບັນກິຕິ ກະບ່າວເຕີຍພົນໄດ້ຕິດຕໍ່ເພິ່ນຫຼາຍເທື່ອແລ້ວພີ່ນ້ອງນະ ໄດ້ຕິດຕໍ່ເພິ່ນຫຼາຍເທື່ອ ມື້ນີ້ເພິ່ນວ່າງ ເພິ່ນກໍເລີຍມາອອກກ້ອງນຳ. ສິ່ງທີ່ບ່າວເຕີຍພົນຢາກຊິຖາມມື້ນີ້ກໍຄື ບ່າວເຕີຍພົນນີ້ເປັນ FC ເຈົ້າເດ້ ເຈົ້າກັບບ້ານແມ່ນບໍ່? ແມ່ນໆ ກັບບ້ານ. ເຈົ້າໄດ້ຖ່າຍຣີວິວເຮືອນ ຣີວິວບ້ານຂອງເຈົ້າ ຄວາມຝັນຂອງເຈົ້າ ລົງໃນແອັບຕໍ່ໆ ກໍຖືໄດ້ວ່າຄົນເບິ່ງນີ້ກໍຫຼວງຫຼາຍເນາະ. ຄລິບນັ້ນແຕກໄປປະມານ 270,000 270,000 ແມ່ນ ຄົນຊົມເນາະພີ່ນ້ອງເນາະ. ກໍຄືສິ່ງທີ່ບ່າວເຕີຍພົນນີ້ຢາກຖາມຄວາມຮູ້ສຶກຂ້າງໃນໃຈ ເປັນຫຍັງຄືເອົາຮູບພະເຈົ້າຢູ່ຫົວລັດຊະການທີ 9 ນີ້ ເອົາຂຶ້ນໂປຣໄຟລ໌ ແລ້ວກະກາບໄຫວ້ ແລ້ວກະຂຽນຂໍ້ຄວາມລົງຫັ້ນ? ກ່ອນອື່ນເນາະ ບ່າວພອນຕ້ອງຂອບຄຸນພື້ນແຜ່ນດິນໄທເນາະ ທີ່ໃຫ້ບ່າວພອນນີ້ໄດ້ເຂົ້າມາທຳການທຳງານເນາະ. ໂອ້ ບ່າວພອນນີ້ເປັນຄົນຍາກຈົນຄົນໜຶ່ງເນາະ ພໍ່ແມ່ພີ່ນ້ອງ ເຮັດໄຮ່ເຮັດນາຢູ່ບ້ານເນາະ ເຮືອນຊານກໍບໍ່ມີຢູ່ເນາະ. ບັດນີ້ພໍບ່າວພອນນີ້ໄດ້ຕັດສິນໃຈເຂົ້າມາເຮັດການເຮັດງານຢູ່ປະເທດໄທ ພໍ່ແມ່ພີ່ນ້ອງ ມັນເຮັດໃຫ້ຊີວິດບ່າວພອນນີ້ດີຂຶ້ນເນາະ. ໂອ້ ປັດຈຸບັນນີ້ບ່າວພອນກະເລີ່ມສ້າງສາບ້ານເຮືອນເນາະ ເລີ່ມເກັບເງິນ ເລີ່ມມີເງິນສ້າງເຮືອນ ເພາະແຕ່ກ່ອນໜ້ານັ້ນນີ້ບ່າວພອນກະຍັງບໍ່ມີເຮືອນເນາະ ຄືເວົ້າຫັ້ນແຫຼະ. ຈັ່ງຊີ້ ບ່າວເຕີຍພົນໄດ້ເຫັນບ່າວພອນຣີວິວເຮືອນໃຫ້ເບິ່ງເດ້ ເຮືອນຫຼັງນ້ອຍໆ ແຕ່ກ່ອນ. ແມ່ນ. ບ່າວພອນວ່ານີ້ຄືເຮືອນຂອງບ່າວພອນ ແຕ່ຕອນສະໄໝແຕ່ກ່ອນເນາະ ຢູ່ມາຫຼາຍປີ ແຕ່ປັດຈຸບັນນີ້ເຫັນບ່າວພອນນີ້ຕັ້ງເສົາແລ້ວກໍກໍ່ເຮືອນ ແບບວ່າເຮືອນປູນຢ່າງຫຼັງໃຫຍ່ເລີຍນະ. ແມ່ນໆ. ລົງທຶນໄປກັບເຮືອນຫຼັງນັ້ນເບິດປະມານເທົ່າໃດ ບອກໄດ້ບໍ່? ຕອນນີ້ກະສະເພາະຕັ້ງເສົາເທຄານກະໝົດໄປນີ້ປະມານ 200,000 ກວ່າ. ໂອ້ ແລະກະຕອນນີ້ກຳລັງຊິເລີ່ມກໍ່. ຖ້າກໍ່ແລ້ວກະຕັດຫຼັງນີ້ກະປະມານ 2-3 ແສນ ຄາດວ່ານະ. ແຕ່ວ່າຕອນນີ້ກະເລີ່ມຕຽມເງິນໄວ້ແລ້ວແສນສອງແສນ ແຕ່ວ່າມັນກະຄ່ອຍໆເຮັດໄປ ເພາະວ່າເຮົາກະຍັງບໍ່ມີເງິນຫຼາຍນະ. ອໍ ກໍເວົ້າງ່າຍໆ ກໍຄືວ່າເຮົາເກັບໄດ້ສ່ຳໃດເຮົາກໍສ້າງສ່ຳນັ້ນ. ແມ່ນ. ແຕ່ເຮົາຊຸມື້ນີ້ມາຢູ່ແຜ່ນດິນໄທ. ແມ່ນ. ແລະບ່າວພອນເປັນຫຍັງຄືແບບຄວາມຄິດແວບນັ້ນ ເປັນຫຍັງຄືຣີວິວເຮືອນ ແລ້ວກະຣີວິວການເປັນຢູ່ຂອງເຮົາ ແລ້ວກະເອົາຮູບພະເຈົ້າຢູ່ຫົວນີ້ຂຶ້ນໂປຣໄຟລ໌ ແລ້ວກະກາບໄຫວ້ ມັນຢາກສື່ເຖິງຫຍັງໃນຄລິບນັ້ນ ຄວາມໝາຍທີ່ບ່າວເຕີຍພົນຢາກຊິຖາມ? ກະຄືບ່າວພອນເວົ້າຫັ້ນແຫຼະເນາະ ຖ້າບໍ່ມີປະເທດໄທກະບ່າວພອນກະບໍ່ມີວັນນີ້ເນາະ. ບ່າວພອນກະເລີຍສຳນຶກລະນຶກເຖິງບຸນຄຸນເນາະ ພື້ນແຜ່ນດິນໄທນະ. ອໍ ບຸນຄຸນ ຊຶ່ງທີ່ບ່າວພອນໄດ້ເຮັດເຮືອນເຮັດຊານເນາະ ໄດ້ມີເງິນສ້າງເຮືອນກະ ໂອ້ ຍ້ອນແຜ່ນດິນໄທ. ບັດນີ້ຖ້າເຮົາເຮັດເຮືອນເຮັດຊານແລ້ວ ເຮົາກະເປັນສິ່ງໜຶ່ງທີ່ເຮົາປະສົບຄວາມສຳເລັດເນາະ. ໂອ້ ເຮັດໃຫ້ລູກໃຫ້ຄອບຄົວເຮົາໄດ້ຢູ່ ເຮົາກະແບບວ່າ ຕື້ນຕັນໃຈເນາະ. ຖ້າບໍ່ມີປະເທດໄທ ເຮົາກະບໍ່ມີວັນນີ້. ເວົ້າງ່າຍໆ ກໍຄືແບບຄອບຄົວຂອງເຮົາເຕີບໃຫຍ່ມານີ້ ເຮົາຢູ່ບ້ານໄມ້ຫຼັງເກົ່າໆ. ແມ່ນ. ບັດທີນີ້ເຮົາມີໂອກາດໄດ້ມາເຮັດງານຢູ່ເມືອງໄທ ແລ້ວເຮົາມີເງິນ ພໍມີເງິນມີຫຍັງລະ ເຮົາສ້າງຄວາມຝັນຂອງພໍ່ຂອງແມ່ຂອງຄອບຄົວ. ແມ່ນ. ສ້າງເຮືອນຫຼັງໃໝ່ ເຮືອນຫຼັງໃຫຍ່ກວ່າເກົ່າ ແລ້ວກໍດີກວ່າເກົ່າ. ດີກວ່າເກົ່າ ຖ້າວ່າ ຄືເວົ້າຫັ້ນແຫຼະເນາະ ບ່າວພອນກໍມີລູກຄົນໜຶ່ງເນາະ. ກະເຮົາກໍຍອມແບບວ່າ ສ້າງຄອບຄົວແລ້ວຮຽບຮ້ອຍຕອນນີ້. ແມ່ນ ສ້າງຄອບຄົວແລ້ວຮຽບຮ້ອຍ ແຕ່ວ່າເຮົາກໍຍອມແບບຕັດສິນໃຈຈາກບ້ານມາ ມາຫາເງິນຫາທອງ ເຈົ້າ ຢູ່ປະເທດໄທເນາະ. ໂດຍ ໂດຍ ບ່າວພອນກັບພັນລະຍາກໍມາຫາເງິນຫາທອງຢູ່ປະເທດໄທນີ້ແຫຼະເນາະ ຊ່ວຍກັນເກັບ ຊ່ວຍກັນສ້າງ ເພາະວ່າຕ້ອງຍອມຈາກລູກມາ. ເວົ້າງ່າຍໆ ກໍຈາກຄອບຄົວ ເພື່ອ ແມ່ນ ອະນາຄົດຂອງຄອບຄົວ. ແມ່ນ. ບາດທີນີ້ ຈຸດເລີ່ມຕົ້ນທີ່ໃຫ້ເຮັດຄລິບນັ້ນອອກມານະ ບ່າວພອນຢາກຮູ້ວ່າຄິດຈັ່ງໃດ ເລີ່ມແວັບແລກເລີຍນະ ແບບຄິດຕັດສິນໃຈຈັ່ງໃດ ແບບຕ້ອງເອົາຮູບພໍ່ຫຼວງອອກມາ ແລ້ວກາບໄຫວ້ ແລ້ວກໍຣີວິວເຮືອນໃຫ້ເບິ່ງ ໃຫ້ FC ເບິ່ງນີ້ນະ ເພາະວ່າບ່າວພອນກໍເປັນຄົນດັງຄົນໜຶ່ງເດ້. ເອົາເລີຍ. ເປັນຫຍັງຂ້ອຍຈຶ່ງເຮັດຄລິບນັ້ນອອກມາ? ຍ້ອນວ່າເຮົານີ້ເປັນຄົນລາວເນາະ. ໂດຍ ໂດຍ. ຍັງໄດ້ມາເພິ່ງບຸນບາລະມີເນາະ ໃນຫຼວງເພິ່ນເນາະ. ໂອ້. ເຊິ່ງເພິ່ນກະຂະໜາດດູແລເນາະ ປວງຊົນຊາວໄທ 70-80 ລ້ານຄົນ ເພິ່ນກໍຍັງດູແລໄດ້ເນາະ. ແມ້ກະທັ່ງຄົນລາວຄືເຮົານີ້ ຍັງໄດ້ມາເພິ່ງບຸນບາລະມີຂອງເພິ່ນ. ເວົ້າງ່າຍໆ ກໍຄືເຮົາຍັງມາໄດ້ດິບໄດ້ດີຍ້ອນປະເທດໄທ ຍ້ອນຄົນໄທ ແມ່ນໆ ຍ້ອນ ແມ່ນ ພໍ່ຫຼວງຂອງໄທ ເຈົ້າກໍເລີຍແບບສຳນຶກບຸນຄຸນ. ແມ່ນ ເຫັນແລ້ວມັນຕື້ນຕັນໃຈເດ້. ແລ້ວກໍຂ້ອຍຢາກຖາມເລີຍ ເປັນຫຍັງບ່າວພອນນະ ຂໍແຊກໄປນິດໜຶ່ງ ເປັນຫຍັງຄືຕອບໂຕ້ກັບຂະເໝນຫຼາຍແທ້ ແບບວ່າເວົ້າເຫັນຂະເໝນແບບຢຽບທຸງຢຽບຫຍັງ ແບບເຈົ້າອອກມາເດືອດນີ້ ມັນເປັນເຫດຜົນບໍ່ ແບບວ່າເຈົ້າຮັກ ແລະ ເຈົ້າເທີດທູນເພິ່ນຈັ່ງຊີ້ແມ່ນບໍ່? ແມ່ນ ສິ່ງນີ້ກໍແມ່ນ. ສິ່ງໜຶ່ງທີ່ເຮົາເຫັນກໍຄືເຮົານີ້ມີຄວາມຜູກພັນກັບປະເທດໄທເນາະ. ໂອ້ ເຮົານີ້ເກີດມານີ້ກິນຂອງໄທ ໃຊ້ຂອງໄທ ເຮົາຕ້ອງສຳນຶກ ແລະ ຮັກໃນພື້ນແຜ່ນດິນໄທ. ແຕ່ພໍ່ແຕ່ແມ່ເຮົາກໍຄືເວົ້າ ເຮົາເກີດມາເຮົາໃຊ້ຂອງໄທໂລດແມ່ນບໍ່? ບັດນີ້ເນາະ ພໍມາເຫັນຄລິບຂະເໝນນີ້ ຂ້ອຍບໍ່ມັກເນາະ. ບໍ່ມັກຍ້ອນຫຍັງ? ຍ້ອນຂະເໝນນີ້ມັກໃສ່ຮ້າຍປະເທດໄທ. ແມ້ກະທັ່ງພື້ນແຜ່ນດິນໄທນີ້ ພູມະເຂືອ ປາສາດຕາຄວາຍ ປາສາດຕາມັນທົມນີ້ເນາະ ເຂື່ອນສັນປັນນ້ຳນີ້ມັນຢູ່ພື້ນແຜ່ນດິນໄທເນາະ. ຂະເໝນນະມັນປີນຂຶ້ນມາເດ້ ບ່າວໄຕພົນເດ້. ບໍ່ແມ່ນວ່າໄທນີ້ໄປລຸກລ້ຳພື້ນແຜ່ນດິນຂະເໝນໃດ໋. ເວົ້າງ່າຍໆກໍຄືເຮົານີ້ໄດ້ດິບໄດ້ດີຍ້ອນປະເທດໄທ. ແມ່ນ. ແລ້ວກໍເຫັນຂະເໝນມາເຮັດແນວບໍ່ດີ ມາໃສ່ຮ້າຍປ້າຍສີ ເຮົາກໍບໍ່ມັກ ກໍເລີຍເປັນຄລິບອອກມາຕອບໂຕ້. ແມ່ນ. ອ່ະ ເນາະ ເອົາຈັ່ງຊີ້ເນາະ ບ່າວໄຕພົນຊິຖາມຕໍ່ ຕອນນີ້ບ່າວພອນນີ້ເຮັດງານຢູ່ໃສ? ຕອນນີ້ບ່າວພອນເຮັດງານຢູ່ຕະລິ່ງຊັນ ສາຍໃຕ້ໃໝ່. ໂອ້ ເຮັດງານກ່ຽວກັບຫຍັງ? ເຮັດງານກ່ຽວກັບເຮັດກັບເຂົ້າ. ໂອ້ ເຮັດກັບອາຫານ ເປັນເຊຟ. ແຕ່ກະ ເປັນຈັ່ງໃດ ຂໍຖາມໜ່ອຍ ເງິນດຳເງິນເດືອນນີ້ເພິ່ນໃຫ້ແນວໃດ? ເງິນເດືອນນີ້ກໍເວົ້າຕາມຄວາມຈິງເນາະ ແລກໆເຮົາມາກໍຍັງບໍ່ດີດອກ ພໍຢູ່ມາເລື້ອຍໆ ເຮົາເຮັດກັບເຂົ້າເປັນ ເພິ່ນກໍຍອມຮັບວ່າເຈົ້ານາຍໄທນີ້ເພິ່ນດີແຮງອີ່ຫຼີເນາະ. ບໍ່ຄິດບໍ່ຝັນວ່າເຮົາເປັນຄົນລາວຄົນໜຶ່ງນີ້ ໄດ້ເຂົ້າມາໃນປະເທດໄທ ຊິມີແບບວ່າໂຊກດີ ແລ້ວກະມີບຸນວາສະໜາເນາະ ເວົ້າງ່າຍໆເນາະ ກະເວົ້າງ່າຍໆກະເພິ່ນກະໃຈດີ ເຊົ່າຫ້ອງໃຫ້ຢູ່ເນາະ. ໂອ້ ເຊົ່າຫ້ອງ. ແມ່ນ ຫ້ອງບໍ່ໄດ້ເຊົ່າ ເຂົ້າບໍ່ໄດ້ຊື້ບໍ່? ເຂົ້ານີ້ກະຖາມວ່າ ເຖິງຂັ້ນວ່າໄດ້ຊື້ກໍບໍ່ແມ່ນ ແຕ່ວ່າຄ້າຍໆວ່າຊື້ມາເຮັດຢູ່ເຮັດກິນໃນຮ້ານໄດ້. ໂອ້ ຊື້ຫຍັງມາກໍເຮັດກິນເລີຍ ເພິ່ນບໍ່ວ່າ ເພິ່ນບໍ່ເວົ້າເນາະ. ແມ່ນ. ກໍຄືຄວາມໂຊກດີ. ແມ່ນ ຄື ແລ້ວກໍເຮັດໃຫ້ເຮົານີ້ສ້າງຝັນໃຫ້ຄອບຄົວ ສ້າງບ້ານ ປູກເຮືອນໃໝ່ໄດ້ ແລ້ວເຮົາກໍ ແມ່ນ ຊາບຊຶ້ງຫຼາຍໆຢ່າງ. ຊາບຊຶ້ງຫຼາຍໆຢ່າງ ເຖິງແມ້ວ່າເຮົານີ້ ຕອນນີ້ເຮືອນເຮົານີ້ອາດຈະຍັງໃຊ້ເວລາ ແຕ່ເຮົາກະ ຄືກ້າວແລກເນາະ. ແມ່ນ ຄືກ້າວແລກ. ບັດນີ້ ພໍເຮົາມາຢູ່ໃນພື້ນແຜ່ນດິນໄທແລ້ວ ມາທຳການທຳງານເນາະ ເໝືອນວ່າເຮົານີ້ເລີ່ມເຫັນອະນາຄົດ ສິ່ງເລັກໆທີ່ເຮົາໃຝ່ຝັນນີ້ກຳລັງຊິເປັນຈິງ. ຂໍຖາມສັ້ນໆນະ ໃນຖານະແຮງງານລາວຄົນໜຶ່ງ ມີຄວາມສຸກບໍ່ຢູ່ປະເທດໄທຊຸມື້ນີ້? ຖ້າຢູ່ປະເທດໄທບໍ່ມີຄວາມສຸກນີ້ ຄືຊິແບບວ່າ ຊິໃຫ້ໄປຢູ່ໃສບັດນີ້ ຖາມແດ່ເນາະ. ກໍຄືບ່າວພອນກໍໜ້າຈະເຫັນເນາະ ຂະເໝນມັນວ່າປະເທດໄທນີ້ຈັ່ງຊັ້ນຈັ່ງຊີ້ ເວົ້າແນວບໍ່ດີຫັ້ນນະ ແຕ່ໃນຊີວິດຈິງຂອງເຮົາ ເຮົາຢູ່ທຸກມື້ນີ້ ເຮົາຢືນຢູ່ຕົງນີ້ຄືແຜ່ນດິນໄທ ເຮົາມີຄວາມສຸກ ເຮົາແຮັບປີ ແລ້ວກໍຫຼາຍສິ່ງຫຼາຍຢ່າງເຮົາໄດ້ຈາກປະເທດໄທ ເຮົາມີຄວາມສຸກ ເຮົາໄດ້ໂອກາດແມ່ນບໍ່? ມີ. ຢາກຂອບຄຸນຈັ່ງໃດພີ່ນ້ອງຝັ່ງໄທ? ຄລິບນີ້ຂໍສັ້ນໆແຄນໆ. ໃນຖານະບ່າວພອນເນາະ ກໍເປັນແຮງງານລາວຄົນໜຶ່ງເນາະ ບ່າວພອນກໍຂໍຂອບພະຄຸນພື້ນແຜ່ນດິນໄທເນາະ ທີ່ໃຫ້ໂອກາດບ່າວພອນນີ້ໄດ້ເຂົ້າມາທຳການທຳງານໃນພື້ນແຜ່ນດິນໄທ ແລະ ເຮັດໃຫ້ບ່າວພອນນີ້ມີຊີວິດທີ່ດີຂຶ້ນ ແລະກະມີອະນາຄົດທີ່ດີຂຶ້ນ. ສົດໃສເລີຍ ເວົ້າຈັ່ງຊັ້ນ ສົດໃສ ເວົ້າງ່າຍໆ. ແລ້ວກະຄືອະນາຄົດຂ້າງໜ້າອາດຈະເຫັນບ່າວພອນນີ້ໄປກາບຮູບໃນຫຼວງອີກໄດ້ບໍ່? ຄືແບບວ່າຖ້າເວົ້າພື້ນເນາະ ຮູບໃນຫຼວງນີ້ເຮົາຕ້ອງເຄົາລົບຮັກ ແລະ ສັດທາຢູ່ແລ້ວ ແມ່ນ ເພາະວ່າ ຄືບ່າວເຕຍພົນເອງກະຢາກຊິເຮັດຄືກັນ ດຽວມື້ໜ້າເຮົາໄປກາບນຳກັນເນາະ. ແມ່ນໆ. ເພາະວ່າບ່າວເຕຍພົນເອງກໍເປັນຄົນໜຶ່ງທີ່ແຜ່ນດິນໄທນີ້ເປັນແຜ່ນດິນທີ່ໂອບອຸ້ມ ແລ້ວກະເຊີດຊູ ທຳໃຫ້ບ່າວເຕຍພົນນີ້ປ່ຽນຊີວິດກໍວ່າໄດ້ເດ້. ແມ່ນ. ອັນນີ້ເຮົາກໍບໍ່ລືມບຸນຄຸນ ແລ້ວກະສິ່ງທີ່ບ່າວພອນເຮັດ ຄືບ່າວເຕຍພົນນີ້ກໍເຫັນແລ້ວກໍຮູ້ສຶກດີເດ້. ແມ່ນ ຄືຊິວ່າແນວນີ້ ເຮົາເຮັດອັນນີ້ບໍ່ແມ່ນເຮົາບໍ່ຮັກພື້ນແຜ່ນດິນລາວ. ແມ່ນ. ພື້ນແຜ່ນດິນລາວນີ້ເຮົາຮັກສຸດຫົວໃຈ ແຕ່ວ່າເຮົາກໍຮັກພື້ນແຜ່ນດິນໄທສຸດຫົວໃຈຄືກັນ. ແມ່ນໆ. ປະເທດລາວປຽບສະເໝືອນບ້ານເກີດເມືອງນອນ ແຕ່ປະເທດໄທປຽບສະເໝືອນບ້ານຫຼັງທີສອງ ໃຫ້ເຮົາຫຼົບຝົນ ຫຼົບຢູ່ ຫຼືວ່າທຳມາຫາກິນເນາະ. ແມ່ນ. ພີ່ນ້ອງ ສຳລັບຄລິບນີ້ນະ ທຸກທ່ານຄິດເຫັນຈັ່ງໃດ ກໍຢາກໃຫ້ທຸກຄົນຄອມເມັນກັນເຂົ້າມາ. ພີ່ນ້ອງ ນີ້ຄືຄວາມໃນໃຈຂອງແຮງງານລາວ ຫຼືວ່າໜຸ່ມລາວ ພີ່ນ້ອງ. ແມ່ນຄັບ. ຝາກເຂົ້າໄປຕິດຕາມຊ່ອງທາງຂອງເພິ່ນນີ້ຫຼາຍຊ່ອງທາງແຮງ ພີ່ນ້ອງ. ຢາກໃຫ້ບ່າວພອນນີ້ຝາກ ແລ້ວກະຊິມີ EP ຕໍ່ໄປນະ ຊິມາຄຸຍເລື່ອງຂະເໝນເນາະ ເພາະເພິ່ນເປັນຄົນທີ່ເວົ້າກັບຂະເໝນນີ້ດຸເດືອດຂະໜາດ ພີ່ນ້ອງ. ແນວບ່າວເຕຍພົນ ໂດຍ ຊິມາສອບຖາມເພິ່ນເນາະ. ຢາກໃຫ້ບ່າວພອນນີ້ຝາກ FC ແດ່ ຜູ້ໃດຮູ້ຈັກບ່າວພອນແດ່ ກໍຝາກໄປຕິດຕາມຊ່ອງບ່າວພອນແດ່ເດີຄັບ. YouTube ກະບ່າວພອນ Channel ແລ້ວກະແອັບດຳຕໍ່ໆກະບ່າວພອນ Channel ຄືກັນ ພໍ່ແມ່ພີ່ນ້ອງ. ແຟນເພຈມີບໍ່? ແຟນເພຈກະບ່າວພອນ Channel. ໂອເຄເນາະ ສຳລັບມື້ນີ້ເຮົາສອງຄົນລາທ່ານຜູ້ຊົມໄປກ່ອນ ພີ່ນ້ອງ. ຂອບຄຸນ ໂດຍ ສະຖານທີ່ງາມໆ ພີ່ນ້ອງ ສວນເບັນກິຕິ ແລ້ວກໍຂອບຄຸນແຜ່ນດິນໄທທີ່ເຮັດໃຫ້ເຮົາມາພໍ້ກັນ ພີ່ນ້ອງ. ສຳລັບຄລິບນີ້ ສຳບາຍດີພີ່ນ້ອງ. ສະບາຍດີຄັບ. ສະຫວັດດີຄັບ. ສະບາຍດີ ສະບາຍດີບ່າວພອນ. ສະຫວັດດີຄັບ. ຄັບຜົມ.